ມາ ໂອເຄ ສະບາຍດີທຸກຄົນ. ມື້ນີ້ຂ້ອຍກໍຊິເຂົ້າປ່າໄປຫາແນວກິນເນາະ. ປ່າທີ່ຂ້ອຍຊິໄປນີ້ກະບໍ່ໄກເນາະ ຢູ່ຫ່າງນານີ້ເອງ. ຕອນຂ້ອຍໄປນີ້ກະຊິປະມານ 5 ໂມງປາຍແລ້ວເນາະ ເກືອບເຂົ້າ 6 ໂມງແລ້ວ. ມັນກະຈັກມືດໆແດ່ແລ້ວເນາະ. ເຂົ້າປ່າມື້ນີ້ກະຊິໄປຫາກະບຸກມາແກງເນາະ. ດົນເນາະ ຢາກກິນກະບຸກແຕ່ດົນແລ້ວເນາະ ຈົນມັນຊິບານແລ້ວ. ວ່າຢາກກິນກະບຸກແຕ່ເຫິງພຸ້ນແຫຼະ ແຕ່ກະບຸກເກີດໃໝ່ໆພຸ້ນແຫຼະເນາະ ແຕ່ບໍ່ໄດ້ໄປຫາມັນຈັກເທື່ອ. ປ່າທີ່ຂ້ອຍມານີ້ກະຊິຮົກແດ່ໜ້ອຍໜຶ່ງເນາະ ແຕ່ພໍຂ້ອຍຍ່າງເຂົ້າມາປ່າເລິກໆແດ່ກະມີແຕ່ໂຕອ່ອນໆເນາະ ມີແຕ່ໂຕຂາວໆງາມໆເນາະ ມີແຕ່ຊ່ຳພໍດີແກງຫັ້ນແຫຼະເນາະ ພໍດີມັນບໍ່ຄັນນະ. ກະອາດຈະມີສຽງເດັກນ້ອຍແດ່ໜ້ອຍໜຶ່ງເນາະ ເພາະວ່າຂ້ອຍພາກສຽງນີ້ຢູ່ຖຽງເນາະ ແບບເດັກນ້ອຍມັນຫຼາຍນະຢູ່ຖຽງ. ກະບຸກນີ້ກະບອກເລີຍວ່າໂຄດຫຼາຍເລີຍ ມີແຕ່ໂຕງາມ. ກ່ອນຊິເມືອກະຊິເບິ່ງບັນຍາກາດເນາະ ບັນຍາກາດໃນປ່ານີ້ກະປະມານນີ້ເລີຍເນາະ. ຫຼັງຈາກເຮົາໄດ້ຫຼາຍແລ້ວ ເຮົາກະຊິເມືອແລ້ວເນາະ. ຂ້ອຍກະຊິເອົາປະມານຫ້າຫົກອັນນີ້ແຫຼະເນາະ. ເວລາຂ້ອຍມາແລ້ວເນາະ ເພື່ອຂ້ອຍຊິໄດ້ເຮັດກິນນີ້ ພໍດີມືດເລີຍ ກະຊິໄດ້ຕົ້ມປະມານ 6 ໂມງປາຍຫາ 7 ໂມງ. ຫຼັງຈາກເຮົາໄດ້ກະບຸກມາແລ້ວ ເຮົາຊິເອົາໄປປອກເນາະ. ຕອນປອກນີ້ກະບອກເລີຍວ່າຄັນມືຂະໜາດ ເທິງຄັນມື ເທິງຢ້ານມັນບາດມືນະ ຢ້ານພ້າບາດມືກະປານນັ້ນ. ເອົາມາຫົກອັນນີ້ກະຄືວ່າຫຼາຍເຕີບເນາະ ກິນເຕັມໝໍ້ເລີຍ. ຫຼັງຈາກຂ້ອຍປອກແລ້ວ ຂ້ອຍກະຊິເອົາມາລ້າງເນາະ ແລ້ວກະຊິຕັດໂຕດຳໆມັນອອກເນາະ ໂຕຢາງມັນບໍ່ກະບໍ່ຮູ້ ແບບໂຕເຮົາຕັດກ່ອນນະ ມັນກະເລີຍດຳ ໜ້າຊິເປັນຢາງມັນນະ. ຫຼັງຈາກລ້າງແລ້ວຫຍັງແລ້ວ ກະຊິເອົາໄປຕົ້ມ. ຕົ້ມນີ້ຂ້ອຍກະຊິໃສ່ໃບສົ້ມ ໃບມະຂາມແຫຼະເນາະທຸກຄົນ. ຂ້ອຍກະຊິໃສ່ຫຼາຍແດ່ເນາະ ແລ້ວກະເອົາໃບກະໂດນມາປົກໆ ເພື່ອບໍ່ໃຫ້ມັນຄັນເນາະ. ເພື່ອຂ້ອຍຊິໄດ້ແກງນີ້ກະມາຕອນເຊົ້າໃໝ່ເລີຍເນາະທຸກຄົນ ເພາະວ່າມັນເດິກນະ ມື້ຄືນນີ້ກະເລີຍບໍ່ໄດ້ແກງ ມັນຍາກຫາຢານາງ. ເຮົາກະເອົາຢານາງມາຕຳເນາະ ຕຳຢານາງແລ້ວເຮົາກະຊິຕຳເຂົ້າເບືອ ຕຳໝາກພິກຫັ້ນແຫຼະ ເພື່ອຊິໃສ່ແກງກະບຸກເນາະ. ແກງກະບຸກນີ້ເຮົາກະຈະເຮັດຄືແກງໜໍ່ໄມ້ເລີຍເນາະ ໃສ່ຢານາງ ໃສ່ເຂົ້າເບືອຫຍັງ ຕຳໆໆ ຈົນມັນແຫຼກເລີຍເນາະທຸກຄົນ. ຕຳນີ້ກະໃຊ້ເວລາເຫິງເຕີບເນາະ ປວດໝົດແຂນເລີຍ. ຫຼັງຈາກຕຳແລ້ວກະເອົາຢານາງມາຕອກໃສ່ເນາະ ຈັກເຮັດເພື່ອຫຍັງບໍ່ຮູ້ເນາະ ເຫັນເຂົາເລີຍເຮັດກະເລີຍເຮັດນຳເຂົາ. ກະບຸກນີ້ກະຂ້ອຍຕົ້ມເປື່ອຍໂພດເນາະ ເພາະວ່າມັນເດິກນະ ຄືນນີ້ກະເລີຍຕົ້ມປາໝົດຄືນເລີຍ ຕື່ນເຊົ້າມາ ໂອ້ ໂຄດເປື່ອຍເລີຍ. ຈາກນັ້ນກະເກັບຜັກອີ່ຕູມາໃສ່ເນາະ. ຕອນນີ້ກະສຸກເປັນທີ່ຮຽບຮ້ອຍເນາະ ແບບພ້ອມກິນເລີຍນະ. ໜ້າຕາຂອງແກງກະບຸກກະຊິປະມານນີ້ເນາະ. ເນື່ອງຈາກວ່າໄຟໄໝ້ໝໍ້ເນາະ ຂ້ອຍບໍ່ໄດ້ກະລົນ ມັນກະເລີຍດຳໆນີ້. ແລະສຳລັບໃຜທີ່ເບິ່ງມາຮອດຈຸດນີ້ກະຝາກກົດໄລກົດຕິດຕາມໃຫ້ເດີ. ຕອນນີ້ກະຢາກກິນເຂົ້າແຮງເນາະ ກິນກ່ອນໝູ່ເລີຍ. ໂອເຄ ມາທຸກຄົນ ກິນເຂົ້ານຳກັນ ແກງກະບຸກ ແກງກະບຸກແຊບໆ ແຊບກວ່ານີ້ກະຕົ້ມໄກ່ເລີຍເນາະ.